ສຳລັບໃຜທີ່ວ່າໄດ້ເຫັນຄລິບວິດີໂອນີ້ ມັນຂຶ້ນເພຈຢູ່ໃນຕິກຕັອກເນາະ ກໍຝາກໃຫ້ທຸກຄົນນີ້ເຂົ້າໄປຕິດຕາມເພຈເປີດໃໝ່ເນາະ ເພຈທີ່ມີຊື່ວ່າເປີດໂລກແຫ່ງການລົງທຶນເນາະທຸກຄົນເນາະ. ເຊິ່ງເປັນເພຈທີ່ວ່າເຮົາສ້າງເພື່ອຄົນທີ່ວ່າສົນໃຈຮຽນຮູ້ເລື່ອງເງິນໆທອງໆເນາະ ເລື່ອງການເງິນການລົງທຶນທຸກຄົນເນາະ. ນອກຈາກເພຈແລ້ວກໍຍັງມີກຸ່ມໃຫ້ທຸກຄົນໄດ້ເຂົ້າເດີ. ເພຈນີ້ແມ່ນຈະແບ່ງປັນ ເພຈນີ້ເນາະ ແມ່ນຈະເນັ້ນແບ່ງປັນຄວາມຮູ້ເລື່ອງເງິນໆທອງໆ ແລ້ວກະເລື່ອງການເງິນການລົງທຶນທຸກຄົນເນາະ. ເພາະວ່າການເງິນການລົງທຶນນີ້ມັນສຳຄັນສຳລັບທຸກເພດທຸກໄວທຸກຄົນ. ຖ້າຫາກວ່າເຮົາຮຽນຮູ້ ເຮົາສຶກສາແຕ່ອາຍຸຍັງນ້ອຍ ແຮ່ງໄດ້ປຽບກວ່າຄົນລຸ້ນດຽວກັນທຸກຄົນ. ບາງຄົນອາດຈະຮູ້ເລື່ອງເງິນໆທອງໆ ຈະໃຊ້ຈ່າຍ ຫຼືວ່າຈະສຶກສາຕອນອາຍຸ 30 ປີ 35 ປີກໍມີໄດ໋ທຸກຄົນ. ບາງຄົນອາດຈະສົນໃຈແຕ່ອາຍຸ 20 ປາຍປີກໍມີເນາະ. ອັນນີ້ແຫຼະເພິ່ນເອີ້ນວ່າ mindset ນະທຸກຄົນເນາະ. ຄືຂ້າພະເຈົ້າເອງກະຮູ້ສຶກວ່າກະເສຍດາຍໂອກາດທີ່ວ່າເວລາມັນຜ່ານໄປເນາະ. ຂ້າພະເຈົ້າຫາກະສົນໃຈ ຫາກະຮຽນຮູ້ຕອນອາຍຸປະມານເທົ່າໃດເນາະ ປະມານ 19 ປີ 20 ປີນີ້ແຫຼະ ຮຽນ ມ.7 ທຸກຄົນ. ເພາະວ່າວິຊາເລື່ອງເງິນໆທອງໆ ຫຼືວ່າວິຊາການເງິນນີ້ແມ່ນມັນບໍ່ມີສອນຢູ່ໂຮງຮຽນ. ທັກສະໂຕນີ້ແມ່ນເຮົາຕ້ອງໄດ້ສຶກສາເອງ ຄົ້ນຄວ້າຮຽນຮູ້ເອງທຸກຄົນເນາະ. ສະນັ້ນຂ້າພະເຈົ້າກໍເລີຍສ້າງເພຈໂຕນີ້ຂຶ້ນມາ ເພື່ອໃຫ້ທຸກຄົນນີ້ໄດ້ເຂົ້າເຖິງເນາະ ພໍແບ່ງປັນຄວາມຮູ້ພື້ນຖານໃຫ້ກັບຄົນທີ່ວ່າສົນໃຈເລື່ອງການເງິນການລົງທຶນເນາະ.